ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົບປະປຶກສາຫາລື ແລະ ຊຸກຍູ້ການພົວພັນຮ່ວມມືກັບຫຼາຍປະເທດ ໃນໂອກາດເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ທີ່ກົວລາລຳເປີ ມາເລເຊຍ. ໃນວັນທີ 26 ຫາ 27 ພຶດສະພາ 2025 ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໂອກາດນີ້ ສະຫາຍ ສອນໄຊ ສີພັນດອນ ໄດ້ສະແດງຄວາມປີຕິຍິນດີທີ່ໄດ້ພົບກັບສະຫາຍ ຟາມ ມິງຈິງ ອີກຄັ້ງໜຶ່ງ, ເຊິ່ງເປັນການສະແດງໃຫ້ເຫັນຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງ ກໍຄືສາຍພົວພັນແບບພິເສດລະຫວ່າງສອງປະເທດທີ່ມີໜຶ່ງບໍ່ມີສອງໃນໂລກນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດການຈັດພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມຄວາມເປັນເອກະພາບທົ່ວປະເທດຫວຽດນາມຄົບຮອບ 50 ປີ ໃນວັນທີ 30 ເມສາ 2025 ທີ່ຜ່ານມາຢ່າງສົມກຽດ. ພ້ອມນີ້ ສະຫາຍ ຟາມ ມິງຈິງ ໄດ້ສະແດງຄວາມຂອບໃຈມາຍັງການນຳພັກລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຂົ້າຮ່ວມພິທີສຳຄັນດັ່ງກ່າວ, ໂດຍໄດ້ສົ່ງສານສະແດງຄວາມເຫັນໃຈ ແລະ ສົ່ງຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງໄປສາທາລະນະລັດສັງຄົມນິຍົມຫວຽດນາມ ເພື່ອວາງພວງມາລາ ແລະ ໄວ້ອາໄລຕໍ່ການມໍລະນະກຳຂອງສະຫາຍ ເຈິນ ດຶກ ເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຮ່ວມມືລະຫວ່າງສອງປະເທດ ທີ່ສືບຕໍ່ມີການຂະຫຍາຍຕົວ ແລະ ຫຼາຍໂຄງການຮ່ວມມືທີ່ສຳຄັນ ໄດ້ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ການພົບປະຄັ້ງນີ້ໃຊ້ເວລາສັ້ນ ແຕ່ກໍມີເນື້ອໃນສົມບູນ ແລະ ເປັນການສະແດງໃຫ້ເຫັນເຖິງມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ແລະ ໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງຂອງສອງປະເທດ ນຳເອົາຜົນການພົບປະຄັ້ງນີ້ໄປຈັດຕັ້ງປະຕິບັດໃຫ້ເປັນຮູບປະທຳ. ໃນໄລຍະດຽວກັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບທ່ານ ເຟີດິນານ ມາກອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ ທີ່ໄດ້ຮັບການພັດທະນາ ສະແດງອອກໃນການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງປະເທດຢ່າງເປັນປົກກະຕິ, ລວມທັງການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ກໍຄືໃນຂອບການຮ່ວມມືອາຊຽນ ແລະ ຂອບການຮ່ວມມືອື່ນໆ. ພິເສດໃນປີ 2025 ນີ້, ສອງຝ່າຍໄດ້ສົ່ງສານຊົມເຊີຍເຊິ່ງກັນແລະກັນ ໃນໂອກາດສະເຫຼີມສະຫຼອງສາຍພົວພັນການທູດລາວ-ຟີລິບປິນຄົບຮອບ 70 ປີ. ສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າຂະແໜງການກ່ຽວຂ້ອງຂອງສອງປະເທດ ໄດ້ມີການຊຸກຍູ້ການຮ່ວມມືດ້ານການຄ້າ ແລະ ການລົງທຶນນຳກັນໃນຊຸມປີຜ່ານມາ ແລະ ການລົງທຶນຂອງຟີລິບປິນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂະແໜງພະລັງງານສະອາດກໍມີການຂະຫຍາຍຕົວ, ພ້ອມທັງເຫັນດີຊຸກຍູ້ສົ່ງເສີມການຮ່ວມມືໃນຂະແໜງທີ່ສອງຝ່າຍມີທ່າແຮງບົ່ມຊ້ອນໃນຕໍ່ໜ້າ ເປັນຕົ້ນແມ່ນ ການຮ່ວມມືດ້ານກະສິກຳ, ການທ່ອງທ່ຽວ, ພະລັງງານສະອາດ ແລະ ອື່ນໆ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ເຊື້ອເຊີນທ່ານ ເຟີດິນານ ມາກອສ ຈູເນຍ ເດີນທາງຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາອັນສະດວກ ແລະ ເໝາະສົມ ໃນໂອກາດສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຟີລິບປິນ ຈະເປັນຂີດໝາຍອັນສຳຄັນໃນການຊຸກຍູ້ການພົວພັນຮ່ວມມືສອງຝ່າຍລະຫວ່າງສອງປະເທດທີ່ນັບມື້ຂະຫຍາຍຕົວຍິ່ງໆຂຶ້ນ. ພ້ອມນີ້, ທ່ານ ສອນໄຊ ສີພັນດອນ ໄດ້ພົບປະກັບສົມເດັດ ແຊກ ຊາບາ ຄາຣິສ ອາ ລາມັສ ອາ ຊາບາ ອົງມົງກຸດລາຊະກຸມານແຫ່ງລັດກູເວດ ເພື່ອປຶກສາຫາລື ແລະ ຊຸກຍູ້ການຮ່ວມມືສອງຝ່າຍ. ໃນການພົບປະ, ສອງຝ່າຍໄດ້ສະແດງຄວາມປີຕິຍິນດີທີ່ໄດ້ພົບປະກັນເປັນຄັ້ງທຳອິດ ແລະ ເຊື່ອໝັ້ນວ່າການພົບປະກັນຄັ້ງນີ້ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືອັນດີລະຫວ່າງສອງປະເທດ. ສອງຝ່າຍໄດ້ຕີລາຄາສູງ ແລະ ສະແດງຄວາມຊົມເຊີຍທີ່ເຫັນວ່າຕະຫຼອດໄລຍະ 17 ປີ ແຫ່ງການສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 14 ກໍລະກົດ 2008 ສອງຝ່າຍໄດ້ເອົາໃຈໃສ່ຊຸກຍູ້ການພົວພັນຮ່ວມມືດີງາມລະຫວ່າງສອງປະເທດ ໃຫ້ໄດ້ຮັບການຂະຫຍາຍຕົວເປັນກ້າວໆ. ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຢ່າງຈິງໃຈໄປຍັງລັດຖະບານ ແລະ ປະຊາຊົນກູເວດ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນດ້ານຕ່າງໆທີ່ຜ່ານມາ. ທ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບທ່ານ ພາໂບໂວ ຊູບຽນໂຕ ປະທານາທິບໍດີແຫ່ງສາທາລະນະລັດອິນໂດເນເຊຍ. ໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມປີຕິຍິນດີທີ່ໄດ້ພົບປະພະນະທ່ານ ພາໂບໂວ ຊູບຽນໂຕ ໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຢ່າງຈິງໃຈມາຍັງພະນະທ່ານ ໃນໂອກາດທີ່ສຳເລັດການເຂົ້າຮ່ວມພິທີສາບານໂຕ ເຂົ້າຮັບຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດອິນໂດເນເຊຍຄົນທີແປດຢ່າງເປັນທາງການ ໃນເດືອນຕຸລາ 2024 ຜ່ານມາ, ໂດຍໄດ້ຕີລາຄາສູງການເດີນທາງໄປຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະນະທ່ານປະທານາທິບໍດີອິນໂດເນເຊຍ ແລະ ການພົບປະກັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນກັນຍາ 2024 ຜ່ານມາ ແລະ ຖືໂອກາດນີ້ນຳເອົາຄຳຢ້ຽມຢາມຖາມຂ່າວຈາກພະນະທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມາຍັງພະນະທ່ານປະທານາທິບໍດີອິນໂດເນເຊຍອີກດ້ວຍ. ພ້ອມກັນນີ້, ສອງຝ່າຍໄດ້ປຶກສາຫາລື ແລະ ວາງທິດທາງໃນການຊຸກຍູ້ການຮ່ວມມືລະຫວ່າງສອງປະເທດ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນໂດເນເຊຍ ໄລຍະ 68 ປີຜ່ານມາ, ເຊິ່ງໄດ້ຮັບການຊຸກຍູ້ສົ່ງເສີມ ແລະ ພັດທະນາຂຶ້ນເປັນກ້າວໆ, ເປັນຕົ້ນແມ່ນ ດ້ານການຄ້າ, ການສຶກສາ, ພະລັງງານ ແລະ ອື່ນໆ. ສອງປະເທດໄດ້ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ລວມທັງການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ກໍຄືໃນຄອບຄົວອາຊຽນ. ສອງຝ່າຍເຫັນດີສືບຕໍ່ຊຸກຍູ້ສົ່ງເສີມການຮ່ວມມືໃນດ້ານຕ່າງໆ ທີ່ສອງປະເທດມີທ່າແຮງໃຫ້ຫຼາຍຂຶ້ນ, ເປັນຕົ້ນແມ່ນຂະແໜງພະລັງງານ, ບໍ່ແຮ່, ກະສິກຳປຸງແຕ່ງ, ການທ່ອງທ່ຽວ, ການບໍລິການ ແລະ ອື່ນໆ. ຝ່າຍລາວຍັງໄດ້ເຊື້ອເຊີນນັກລົງທຶນຈາກອິນໂດເນເຊຍເຂົ້າມາສຶກສາເບິ່ງໂອກາດການລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂະແໜງການຕ່າງໆເຫຼົ່ານີ້ໃຫ້ຫຼາຍຂຶ້ນ. ນອກນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນຈຳນວນໜຶ່ງ.